ສະບາຍດີພີ່ນ້ອງ, ຕອນນີ້ກະມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນບ້ານພີນອາພີ່ນ້ອງ. ຕອນນີ້ກໍຄືບ່າວໂມຍໄດ້ໄປຢູ່ເຮືອນຂອງອ້າຍອຳເມາະເນາະ, ກໍຄືຕອນນັ້ນຄືເຮົາຕັ້ງເສົາ ຕັ້ງເຮືອນລາວເນາະ. ແລ້ວກໍມື້ນີ້ຂ້ອຍກໍໄດ້ໄປຫາລາວ ເພາະວ່າລາວມີເມຍສອງຄົນເນາະພີ່ນ້ອງ. ເຮົາກໍຈະຖາມລາວເນາະ ໜ້ອຍໜຶ່ງເນາະ, ເຮົາກໍຈະເບິ່ງເຮືອນຢູ່ເຮືອນກິນຂອງລາວວ່າເປັນຈັ່ງໃດແດ່ເນາະພີ່ນ້ອງ. ເຮົາຈະໄປເບິ່ງນຳກັນ ຫຼືຖາມລາວນຳກັນ. ນີ້ເນາະ ອັນນີ້ກໍຄື ຊື່ລາວຄືອຳເມາະເນາະພີ່ນ້ອງ, ອາຍຸກໍປະມານ 80 ແລ້ວເນາະ. ແທ້ເນາະ 80 ປີເນາະ. ອັນນີ້ກໍຄືເມຍກົກຂອງລາວເນາະ, ຄືລາວມີເມຍສອງຄົນ ແລະເມຍຜູ້ໜຶ່ງກໍກຳລັງໄປຖາມຄົນຢູ່ໃນອີ່ຫຍັງ ພີ່ນ້ອງດຽວກັນຫັ້ນ ເລື່ອງໃບຕາດິນແມ່ນບໍ່? ເລື່ອງໃບຕາດິນເນາະ. ເຮົາກໍຈະເບິ່ງເຮືອນຂອງລາວເນາະພີ່ນ້ອງ. ອັນນີ້ຄືເຮືອນຂອງເພິ່ນເນາະ. ເຮົາຈະຂຶ້ນເບິ່ງນຳກັນພີ່ນ້ອງ. ເພາະວ່າລາວມີເມຍສອງຄົນໄດ໋ນີ້. ນີ້ ອັນນີ້ກໍຄືບ່ອນເຮັດກິນເຮັດຢາກພີ່ນ້ອງ. ນີ້ ນີ້ ອັນນີ້ກໍຈະແມ່ນຫ້ອງນອນພີ່ນ້ອງ. ອັນນີ້ກໍຫ້ອງນອນ ນີ້ ນີ້ເນາະ. ເຮົາຈະເປີດປະຕູນຳກັນ. ນີ້ ຫ້ອງນອນ ຢູ່ກໍປະມານລູກລາວໄດ້ປະມານຫ້າຄົນບໍ ຫ້າ ຫຼືວ່າຫົກນີ້ແຫຼະ. ແຕ່ວ່າເອົາຜົວແດ່ ຍັງຜູ້ຊາຍຜູ້ນ້ອຍໆເນາະ ຍັງບໍ່ທັນໄດ້ເອົາຄອບຄົວ. ເຮົາຕັ້ງມື້ນັ້ນເນາະ ກໍຄືບ່າວໂມຍໄດ້ລົງແລ້ວ ເຮັດຕອນນັ້ນເນາະພີ່ນ້ອງ. ນີ້ ນີ້ຄືເຮືອນຂອງລາວພີ່ນ້ອງ ກຳລັງໃກ້ຊິແລ້ວເນາະ ເພາະວ່າພີ່ນ້ອງໄດ້ຊ່ອຍ ຄືກະເບື້ອງນີ້ເຮົາກໍໄດ້ເກັບເງິນກັນພີ່ນ້ອງ ອອກຊ່ອຍກັນ. ນີ້ ນີ້ເນາະ ເຮືອນໃໝ່ຂອງລາວ ນີ້ ກະໄດ້ປະມານສອງຫ້ອງພີ່ນ້ອງ. ແລ້ວນີ້ກໍແມ່ນບ່ອນນັ່ງຫຼິ້ນພີ່ນ້ອງ ຫຼືວ່າແຂກມາເນາະ ກໍຈະຕ້ອນຮັບບ່ອນນີ້. ເບິ່ງຢູ່ພຸ້ນຍັງບໍ່ທັນແລ້ວເດ້ ໃກ້ໆແລ້ວໄດ້ເຮັດນະ. 5 ຄູນ 5 ບໍ່ແມ່ນ ປະມານ 5 ຄູນ 6 ພີ່ນ້ອງ ປະມານນັ້ນແຫຼະ 5 ຄູນ 6. ແມ່ນເມຍທີສອງຂອງລາວພີ່ນ້ອງ ຄືລາວມີເມຍສອງຄົນເນາະ ຜູ້ເປັນອ້າຍ. ນີ້ກໍຈະແມ່ນລູກສາວລາວ ແຕ່ວ່າເອົາຜົວແລ້ວ ອັນນັ້ນຄືເມຍກົກພີ່ນ້ອງ. ບັນຍາກາດຮອບໆ ພີ່ນ້ອງ. ຊິລຳຢາແກ້ແມງ ແລ້ວກໍ ກວນ ກວນນັ້ນແຫຼະ ກວນເລື່ອງແຮງນັ້ນແຫຼະ. ຕົວລູກກັບເມຍໃໝ່ນີ້ກໍສີ່ຄົນນະພີ່ນ້ອງ. ແຕ່ວ່າຜົວກໍໄປເຮັດໃບຕາດິນແລ້ວ ຄັນບອກກໍຊິຖ່າຍລາວແດ່ ໄປຖາມລາວແດ່ນະພີ່ນ້ອງ. ຄືລູກຊາຍຂອງລາວເນາະ ເຮືອນຢູ່ເຮືອນອາໄສກໍປະມານນີ້ແຫຼະ. ນີ້ ອັນນີ້ກໍ ປານໃດກ້ອງ ປານໃດດະ ເຂົາກໍເຈົ້າກໍເກັບໝາກມີເນາະ ໃຫ້ເຂົາມາກິນ. ນີ້ກໍຄືເມຍກົກ ອັນຄືເມຍສຸດທ້າຍ. ລາວໄດ້ເມຍສອງຄົນນະພີ່ນ້ອງ ລາວກໍອາຍຸ 80 ປີ ແຕ່ວ່າເມຍຜູ້ທີສອງກໍປະມານອາຍຸປະມານ 38 39 ປີນີ້ແຫຼະ ແຕ່ວ່າຜູ້ນີ້ກໍໜ້າຈະປະມານ 50 ປາຍປີແຫຼະ. ນີ້ຄືລູກສາວລາວເນາະ ລູກສາວລາວກໍໃຫຍ່ແລ້ວ ເອົາຜົວແລ້ວ. ໃຫ້ມາເວົ້າວ່າທ່ານ ນີ້ກໍລູກຊາຍໄດ໋ນີ້ນະ. ອາຫານຢູ່ການກິນ ນີ້ກໍລູກຊາຍເນາະ ເຖົ້າຊື່ວືຊາວານີ້. ນີ້ຄືຊື່ສາວາຍນີ້ ລູກສາວລາວ. ພໍດີພໍ່ລາວໄປເຮັດໃບຕາດິນພີ່ນ້ອງ ຄັນບໍ່ກໍຊິຖ່າຍຮ່ວມກັນ ເຂົາຢູ່ສາມຄົນເລີຍ. ຕ່ອຍເໝືອນກັບຕະໃບຕາດິນທັງໝົດຊິ. ຈະດຸງນ້ອງນີ້ຄັບ. ກິນໝາກມີນຳກັນພີ່ນ້ອງ. ອັນນີ້ກໍຄືຊື່ວືສາວາເດ້ ຊື່ຂອງລາວຊື່ວືສາວາ. ໄມ້ກັດຕະຫາງນັ້ນແຫຼະ ນຳບໍ່ ນຶກແຫຼະ ຕະລະໄຫຼ. ຕອນນີ້ຜູ້ອ້າຍກໍເອົາແມ່ສອງຄົນ ແລະຜູ້ນ້ອງເຮືອນນັ້ນກໍເອົາເມຍສອງຄົນຄືກັນພີ່ນ້ອງ ອ້າຍນ້ອງກັນ ເອົາເມຍສອງຄົນໝົດ. ຈັກເຂົາຢູ່ຈັ່ງໃດ ເວົ້າມວຍກໍບໍ່ຮູ້ຄືກັນເດ້ ເຂົາຍອມຢູ່ນຳກັນສອງຄົນ. ໂອ້ຍ ເຂົາບໍ່ຫົວແລ້ວເນາະ ລູກຫຼານນີ້ ລູກຊາຍລະ. ສາວສຸດ ມາກິນໝາກມີແມ່ ສາວສຸດ. ເຂົາຍອມຢູ່ສອງຄົນ ມັນບໍ່ຮູ້ກັນ. ໃນບ້ານນີ້ມີແຕ່ອ້າຍນ້ອງລາວໄດ້ເມຍສອງຄົນນະ ຊາຍອື່ນບໍ່ໄດ້. ນັ້ນແຫຼະ ຕະປຣິລ ຕະປຣິລດອກນັ້ນນະ ມື ນີ້ຄຸນໝໍ ອີ່ຫຍັງນີ້ຄຸນໝໍ ບ່ອນບາລຳນັ້ນແຫຼະ. ຄຸນດິນ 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 ເປັນບາລຳຕັກນະ ໄປກັນ ໄປໂຕມັນບໍ່ເຄີເນາະ ມາໄງເປັນກັນ ກັນໂອນໃນກັນບິນ. ໂອ້ ສະແດງວ່າສາມຄົນເນາະ ຢູ່ນີ້ໄດ້ເມຍສອງຄົນໄດ້. ມວຍນະ ບໍ່ນອນນະ ນີ້ບໍ່ນອນ ມາກ່ອນນະ ບໍ່ນອນ. ເວລາຝົນຕົກກໍຄືຢູ່ບໍ່ໄດ້ດອກ ເຮືອນນີ້ ເຮືອນຄົວນີ້ ມີແຕ່ຢາກລົ້ມນະນີ້ ເສົາກໍຢາກລົ້ມນະນີ້. ລາວມີເມຍຢູ່ສອງຄົນ ແຕ່ວ່າລູກລາວຍັງນ້ອຍເດ້ ເອົາເມຍໜຸ່ມ ໄປໄດ້ລູກສາວໃນເຂດເມືອງສະໝວຍຫັ້ນນະ ລູກສາວຜູ້ຍິງຫັ້ນໄປຢູ່ເຮືອນຜູ້ຊາຍ ແຕ່ວ່າຊິໄດ້ເອົາຜົວ ຫຼືວ່າເປັນຈັ່ງໃດຫັ້ນນະ ວ່າງ່າຍຊະ ຊັບສົມບັດກໍເປັນຂອງຜູ້ຊາຍໝົດ ຜູ້ຍິງບໍ່ມີສິດຫັ້ນນະ ເມື່ອເອົາເມຍກໍຕ້ອງໄປຢູ່ນຳຜົວ ກໍບໍ່ໄດ້ຮັບສ່ວນແບ່ງອີ່ຫຍັງພີ່ນ້ອງ ເຖິງວ່າໄດ້ຮັບກໍໄດ້ຮັບໜ້ອຍດຽວ ສ່ວນຫຼາຍມີແຕ່ຜູ້ຊາຍເຮົານີ້ແຫຼະ ຈະໄດ້ຢູ່ບ້ານ ຫຼືວ່າຈະຢູ່ນຳພໍ່ແມ່. ນີ້ຄືເຮືອນເນາະ ເຮືອນຄົວ ຢາກລົ້ມແລ້ວນີ້. ແຕ່ວ່າເຮົາກໍ ຕອນນັ້ນກໍບ່າວມວຍກໍໄດ້ໄປຊ່ອຍເນາະ ໄດ້ໄປຕັ້ງເຮືອນໃໝ່ໃຫ້ລາວ ນີ້ກໍຄືເຮືອນເກົ່າຂອງລາວພີ່ນ້ອງ. ເຖິງວ່າມີຫຍັງກໍ ມີຫຍັງເຂົາກໍຢູ່ມີຄວາມສຸກຫັ້ນແຫຼະ ສອງຄົນເນາະ ເມຍ ບາງເຂົາ ເຂົາກໍວ່າ ອັນນັ້ນຄືເຮືອນຂອງເຂົາເດີພີ່ນ້ອງ ຫັ້ນກໍຈະແມ່ນມີທາງເນາະ ທາງໃຫຍ່ພີ່ນ້ອງ ຝັ່ງນີ້ກໍຄືຂອງລາວ ອ້າຍນ້ອງຂອງລາວສອງຄົນ ຜູ້ເປັນນ້ອງກໍໄດ້ເມຍສອງຄົນ ແລະຜູ້ເປັນອ້າຍນີ້ກໍໄດ້ເມຍສອງຄົນນະພີ່ນ້ອງ ເຂົາຍອມຢູ່ນຳກັນຫັ້ນແຫຼະ ເພາະວ່າເຂດເມືອງສະໝວຍສ່ວນຫຼາຍເຂົາເຈົ້າຈະເອົາເມຍສອງໄດ້. ແຕ່ວ່າບ່າວມວຍ ທີ່ຈິງບ່າວມວຍມາມື້ນີ້ກໍຢາກຖ່າຍກັບຜົວຂອງລາວແດ່ເນາະ ກໍຢາກຖາມຜົວລາວແດ່ເນາະ ເປັນຈັ່ງໃດຈັ່ງໃດ ແຕ່ວ່າຜົວລາວກໍໄດ້ຄາວຽກ ກໍເລີຍໄດ້ຖາມແຕ່ເມຍຂອງລາວສອງຄົນນີ້ເນາະ. ນີ້ຄືເມຍກົບເນາະ ຄືທຳອິດຫັ້ນແຫຼະພີ່ນ້ອງ ເຫັນລາວເນາະ ລາວກໍເຖົ້າອີ່ຫຼີ ແລ້ວລູກກໍຍັງນ້ອຍ ຊິຫາຫຍັງກໍຍາກຫັ້ນນະ. ອັນນັ້ນເຮືອນເຮົາກໍໄດ້ຕັ້ງມື້ນັ້ນ ອັນນີ້ກໍຫຼານຂອງລາວແຫຼະ ອັນນີ້ກໍລູກສາວຂອງລາວເອົາຜົວແລ້ວ ໄປຢູ່ນຳຜົວພີ່ນ້ອງ ບໍ່ໄດ້ຢູ່ນຳພໍ່ແມ່ ແຕ່ວ່າລູກສາວລາວກໍມາຢາມຫັ້ນແຫຼະ ເຂົາບໍ່ໄດ້ປະໄດ້ຖິ້ມດອກ ເຂົາກໍມາຢາມ ຄິດຮອດພໍ່ແມ່ກໍມາຢາມ. ຍັງຢູ່ສອງຄົນເດ້ ອັນນີ້ຄືແມ່ ແມ່ກົກ ອັນນີ້ຄືແມ່ສຸດທ້າຍພີ່ນ້ອງ ມັນຕຶຢູ່ປົມ ໄກ່ ແມ່ນບໍ່? ຢວນນັ້ນ ເດີນ ໄດ້ໄມ້ໄປອັດບາດລຳບະເລີຍບໍ່? ປີໃໝ່ບໍ່ອອກ ມາບໍ່ອອກເຍອະໆແຫຼະ ບໍ່ອອກ ບໍ່ອອກ ປີອອກດາໄກ່ດອກ ນຳບາດແທກໄປປີອອກ. ຄືບ່າວມວຍໄດ້ຖາມເນາະ ວ່າເປັນຈັ່ງໃດພວກເຈົ້າຢູ່ສອງຄົນບໍ່ໄດ້ຜິດກັນບໍ່? ນັ້ນເຂົາກໍວ່າມີຜິດມີຖືກກັນແຫຼະ ຜິດກັນກໍອາດຈະດີກັນ ບໍ່ໄດ້ຄຽດສັງດົນພີ່ນ້ອງ. ຫັ້ນແຫຼະ ຄືແມ່ເພິ່ນບອກວ່າບໍ່ໄດ້ເກັບ ເຖິງວ່າເຮົາຊິຜິດກັນ ເຮົາກໍບໍ່ໄດ້ເກັບໃນໃຈ ເພາະວ່າເຮົາຕ້ອງຢູ່ຮ່ວມກັນ. ເອົາຜູ້ເປັນຜົວກໍໄປແຫຼະ ໄປເຮັດໄປຖາດິນ ຄັນບໍ່ໄດ້ຊິໄດ້ຖ່າຍນຳກັນ. ກັບວ່າໃຫຍ່ໂລດເລີຍລະ ດອມສຽງເພິ່ນ. ນີ້ແຫຼະ ການຢູ່ການກິນກໍຄືເຮົາເຫັນແຫຼະ ເຮືອນຂອງລາວນີ້ແຫຼະ ບໍ່ແມ່ນແນວອື່ນເນາະ. ລາວກໍຄືລາວເອົາເມຍຜູ້ທີສອງ ລາວກໍຢາກໄດ້ລູກອີກ ລູກຊາຍ ບໍ່ມີລູກຊາຍເນາະ ແມ່ນບໍ່? ນີ້ແຫຼະ ປະມານນັ້ນແຫຼະ. ເພາະລູກຊາຍບໍ່ມີ ພີ່ນ້ອງກໍເລີຍໄດ້ເອົາອີກຜູ້ໜຶ່ງ ແຕ່ຜູ້ນັ້ນກໍມີແລ້ວລູກຊາຍ ເອົາສອງຄົນ ຜູ້ເປັນນ້ອງຫັ້ນເດ້ ອັນນີ້ຜູ້ເປັນອ້າຍກໍເອົາສອງຄົນ. ເຂດເມືອງສະໝວຍນີ້ ເຂົາຍອມຢູ່ນຳກັນພີ່ນ້ອງ. ນາເຢແມ່ນບອກບໍ່ ຄວັນລຳແງະກ້ອຍຍັງ ມັນຈິງອັນແປນໂດແງະກ້ອຍ ຄວັນລັງແຮງ ບາງເກີບໍ່ແປລຳແງະກັນ ເໝາະໄອ້ດືນໂດກັນຈໍອັດກັນເດລ ຕາບໍ່ເອົາເນາະ. ເອົາເນາະ ເລື່ອງອະໄລກັນເນາະ. ຕອນນີ້ກໍ ເອົາໄປເນາະ ເນາະເພື່ອນເນາະ. ເອົາມາ ແປລຳແງະກັນ ເອົາມາ ແຕ່ມຶງເອງເອີ ເຖິງເຂົາຊິຢູ່ສອງຄົນ ເຂົາກໍມີຄວາມສຸກ. ນັ້ນກໍເຮືອນເຂົາແລ້ວພີ່ນ້ອງ ມຸງກະເບື້ອງຍັງບໍ່ທັນແລ້ວເທື່ອ ເພາະວ່າມື້ຖ່າຍແລ້ວ. ຢູ່ກິນແບບນີ້ແຫຼະ ໄດ້ປູກໝາກມີກໍໄດ້ກິນແບບນີ້ແຫຼະ. ຊ່າງບໍ່ຊ່າງມັນແງະອາໄກໂປ່ງກັນໝ້ອຍອັນນັ້ນໂປ່ງແທ້ ບໍ່ແງະຜູ້ແຈດ ໄອ້ຄົນກັນບໍ່ໝ້ອຍກຳລັງ. ພໍດີພວກແມ່ກໍໄດ້ເລົ່າເນາະ ການທີ່ເຮົາຢູ່ຮ່ວມກັນຫັ້ນ ເພາະວ່າທາງເຂດເມືອງສະໝວຍຫັ້ນ ຄັນບໍ່ມີລູກຊາຍກໍຄືວ່າບໍ່ໄດ້ຫັ້ນນະ ບໍ່ມີຜູ້ຖືບຊອດຫັ້ນນະ ຖືບຊອດຕະກຸນ ວ່າງ່າຍຊະ ກໍເລີຍຢາກໄດ້ເມຍຜູ້ທີສອງອີກ ເພື່ອຢາກໄດ້ລູກຊາຍເປັນຜູ້ສືບທອດຕະກຸນໃຫ້ຕົວເອງ. ຄັນມີແຕ່ລູກສາວກໍຄືວ່າບໍ່ໄດ້ຫັ້ນນະ ບໍ່ມີເລືອດເນື້ອ ວ່າງ່າຍຊະ ມັນເປັນແນວນັ້ນ. ກໍບໍ່ຮູ້ ບໍ່ໝົດກໍບໍ່ຮູ້ຄືກັນຫັ້ນແຫຼະ. ອັນຮຽບການ ໄອ້ອຳງ່າຍ ບໍ່ນາໂຈໄກ່ຕໍ່ເອາະ. ອັນນັ້ນລາວມັງອຽນ ກະເຍືອມັງ ມັງບໍ່ຊະມາປະກອບໃຫ້ບໍ່ເລັງເຕະ. ແມ່ນແຫຼະ ຄືຄົນລາວນີ້ເຂົາເຈົ້າຈະເອົາຜົວກັບຜົວມາຢູ່ນຳເມຍ ແຕ່ວ່າເຂດນີ້ເຂົາບໍ່ຍອມພີ່ນ້ອງ. ກໍຕ້ອງເລະງ່າຍອາໂຈຕໍ່ລະ ເລະອາວີຕໍ່ຈອມອາວີກູແຈດ ອັນຕ້ອງກິນ ມາຊັກໃຊ້ຕໍ່ບໍ່ລືກູແຈດມາວາຍມາໂຍລ ງ່າຍບໍ່ແງະເວຍໄກ່ກ້ອຍ ບໍ່ແງະງ່າຍອາໂຈ ອາເອຍອຳມາບໍ່ອາຍະ ຕ້ອງງ່າຍຕະຢ່າງແວັດບໍ່ ບໍ່ແງະງ່າຍອາໂຈມາຕໍ່ບໍ່ລືນະຕໍ່ໂນນນະ ອາໄກ່ຕ້ອງບໍ່ງ່າຍອາໂຈມາລາຮອຍຈີບໍ່ເລີຍມີອັນ ຄືແມ່ຜູ້ນີ້ນະ ຜູ້ກົກ ແລ້ວກໍວ່າຕ້ອງຢາກໄດ້ຜູ້ສືບທອດ ກໍເລີຍເອົາຜູ້ທີສອງອີກ ຄັນວ່າກໍເລີຍເອົາຜູ້ດຽວກໍພໍ ເພາະວ່າຮີດຄອງເຂົາຕອນນັ້ນເນາະ ມັນເປັນແບບນັ້ນ. ຄັນບໍ່ມີຜູ້ສືບທອດ ສົມມຸດວ່າເຂົາເຮັດບຸນລະເປີບຫັ້ນນະ ເມື່ອຕາຍໄປຫັ້ນນະ ແລ້ວກໍຄັນມີລູກຊາຍເນາະ ປະມານອີກ 25 ປີ ເຂົາກໍຈະຂຸດເອົາກະດູກຫັ້ນນະມາຫັ້ນນະ. ຄັນຜູ້ໃດບໍ່ມີລູກຊາຍ ເຂົາເຈົ້າກໍບໍ່ໄດ້ຂຸດຫັ້ນນະ ສະແດງວ່າ ນັ້ນກໍເລີຍສາເຫດທີ່ຢາກໄດ້ເມຍສອງ ຫຼືຢາກໄດ້ເມຍສອງ ຫຼືກໍຢາກໄດ້ລູກອີກຫັ້ນນະ ວ່າງ່າຍໆຊະ ມັນເປັນປະມານນັ້ນ. ນີ້ກໍເລີຍແມ່ຜູ້ນີ້ອະທິບາຍໃຫ້ເນາະພີ່ນ້ອງ ແຕ່ວ່າໄດ້ຢູ່ຮ່ວມກັນແລ້ວ ລາວວ່າ ລາວກໍຍັງມີອ້າຍນ້ອງເນາະຜູ້ໜຶ່ງ ຄືຜູ້ທີສອງ ອັນນີ້ກໍຄືຜູ້ທີໜຶ່ງພີ່ນ້ອງ. ມາຢ່າງດອກວ່າຈຸກອັນດຳແງະ ເອີ ອາມຽງ ເອີ ແຕ່ອັນນີ້ບັກລົກ ສັ່ງໃຫ້ມາ ອີມາ ທີ່ມີຕົງມຸງກີ ສັ່ງໃຫ້ມາປະ ລົກ ມຸງກີບໍ່ມາບັກໃຫ້ປະເຈົ້າປະອອກ ບັກໃຫ້ປະອອກໃຫ້ ມັກຜິດຖຽງກັນ ມາໄມ່ກັນມ້ອຍ ໃນການຢູ່ຮ່ວມກັນເນາະ ຄົນອື່ນຫັ້ນນະ ມ້ອຍ ເອົາມາກັນແມງ ເອົາມາໄມ່ກັນແມງຕຸ ອັນນີ້ກໍຄືເມຍຜູ້ເປັນອ້າຍກັບເຂົາຢູ່ບໍ່ໄດ້ຜິດກັນກັນ ແລະຜູ້ນ້ອງກໍວ່າ ຜູ້ໜຶ່ງກໍວ່າເມື່ອໄດ້ເມຍສອງ ຜູ້ໜຶ່ງກໍວ່າເຈົ້າຮັກຜູ້ໜຶ່ງ ຜູ້ໜຶ່ງກໍວ່າເຈົ້າຮັກຜູ້ໜຶ່ງຫັ້ນນະ ປະມານນັ້ນຫັ້ນແຫຼະ. ແຕ່ ຕ່ວ່າພວກນີ້ບໍ່ໄດ້ຄິດແບບນັ້ນນະ. ເພາະວ່າແມ່ເພິ່ນວ່າບໍ່ມີຫຍັງອີ່ຫຼີ ເຖິງວ່າຊິຢູ່ຮ່ວມກັນ ຕົວເອງກໍເຖົ້າຫັ້ນນະ ກໍເລີຍໄດ້ເມຍໃໝ່ກັບເມຍໜຸ່ມຫັ້ນນະ ກໍເລີຍໃຄແນ່ຜູ້ນີ້ມາ ພໍໄດ້ຫາເງິນຊ່ອຍກັນ ຢູ່ນຳກັນຫັ້ນແຫຼະ ພໍໄດ້ຊື້ເຂົ້າກິນ ຊື້ເກືອແປ້ງນົວຫັ້ນນະ. ລາວກໍເຕັມໃຈໃຫ້ເອົາ ບໍ່ແມ່ນວ່າບໍ່ເຕັມໃຈຫັ້ນນະ ເຂົາສາມາດຢູ່ຮ່ວມກັນໄດ້ ບໍ່ໄດ້ຜິດຖຽງກັນ. ແຕ່ວ່າຜູ້ເປັນນ້ອງຂ້ອຍຍັງບໍ່ໄດ້ໄປສຳພາດພີ່ນ້ອງ ລາວກໍມີເມຍສອງຄົນຄືກັນ ແຕ່ວ່າພວກນີ້ກໍ ຂ້ອຍກໍເລີຍໄດ້ສຳພາດ ໄດ້ໄປຖ່າຍເຂົາແລ້ວເນາະພີ່ນ້ອງ ເວົ້າງ່າຍໆຊະ. ແຕ່ວ່າເຂົາກໍຢູ່ຮ່ວມກັນ ເຖິງວ່າຈະບໍ່ມີຫຍັງກໍຢູ່ມີຄວາມສຸກ ອົດເອົາຫັ້ນແຫຼະ. ປະທານຍັງບໍ່ເຫັນມາ. ບໍ່ຮູ້ຊິເວົ້າເນາະ ແຕ່ວ່າເຂົາເອົາກັນກະດົນແລ້ວ ປະມານ 5-6 ປີແລ້ວ ເຂົາເອົາກັນສອງຄົນ ເຂົາຢູ່ນຳກັນ ເຮືອນຢູ່ອາໄສກໍປະມານນີ້ແຫຼະ. ແມ່ນ ໄຣມາປະເຈົ້າ ມັນກໍເອີຍອັດບອກວ່າ ເຮີຍມາ ທັນແຫຼະມາແຫຼະໄດ້ໜ້ອຍ. ຄືຜູ້ທີໜຶ່ງກໍເວົ້າວ່າ ເມື່ອເຮົາເອົາແລ້ວສອງຄົນຫັ້ນນະ ເຮົາບໍ່ຕ້ອງເວົ້າກັນຫຼາຍ ຢູ່ແບບງຽບໆ ຢູ່ແບບມີຄວາມສຸກຫັ້ນນະ. ແຕ່ບາງຄົນນີ້ເອົາແລ້ວສອງຄົນກໍຍັງຜິດກັນຕະຫຼອດ. ແຕ່ວ່າຜູ້ທີໜຶ່ງນີ້ນະ ຜູ້ເປັນເອື້ອຍນີ້ກໍເວົ້າວ່າ ອໍ ບໍ່ເປັນຫຍັງ ເມື່ອເອົາກັນແລ້ວຕ້ອງຢູ່ງຽບໆ ອົດເອົາ ຜູ້ໜຶ່ງອົດຜູ້ໜຶ່ງຫັ້ນນະ ໃຫ້ມີຄວາມເຂົ້າໃຈກັນຫັ້ນນະ ສາມາດໄປນຳກັນໄດ້ພີ່ນ້ອງ. ດີພີ່ນ້ອງ ຕອນນີ້ເນາະ ກໍຄືບ່າວໂມຍຈະປິດຄລິບເນາະ ກໍຄືຄລິບນີ້ກໍໝົດສ່ຳນີ້ແຫຼະ ແລ້ວກໍພໍໃນຄລິບໃໝ່ພີ່ນ້ອງ ກໍຄືບ່າວໂມຍໄດ້ຖ່າຍຜູ້ທີ່ມີເມຍສອງເນາະ. ອັນທີ່ຈິງນີ້ບ່າວໂມຍກໍຢາກຖ່າຍກັບລາວເລີຍຫັ້ນນະ ແລ້ວກໍເມຍລາວຂອງລາວສອງຄົນນີ້ເນາະ ຄືທາງຫຼັງບ່າວໂມຍເນາະ ນີ້ຄືເຮືອນຂອງເຂົາ ຢາກຖາມການເປັນຢູ່ຂອງເຂົາເປັນຈັ່ງໃດເນາະ. ແຕ່ວ່າພໍດີລາວຄາວຽກມື້ນີ້ພີ່ນ້ອງ ລາວໄປເຮັດໃບຕາດິນພີ່ນ້ອງ ຢູ່ໃນບ້ານຫັ້ນແຫຼະ ເຂົາລວມວ່າຊິເຮັດໃບຕາດິນອີ່ຫຍັງຫັ້ນແຫຼະ ປະມານນີ້ແຫຼະ. ແລ້ວກໍບ່າວໂມຍໄດ້ຖ່າຍປະມານນີ້ເນາະ ກໍຝາກໃຫ້ພີ່ນ້ອງຕິດຕາມບ່າວໂມຍແດ່ ເປັນກຳລັງໃຈໃຫ້ບ່າວໂມຍເນາະ ເພື່ອຊິເຮັດຄລິບຕໍ່ໄປພີ່ນ້ອງ. ວ່າສ່ຳນີ້ແຫຼະ ພໍ້ກັນຄລິບໃໝ່ພີ່ນ້ອງ.